ຂ້າພະເຈົ້າ ໂຢໂຢ ຜູ້ຮັບໃຊ້ພັນທະກິດເຕັກ ກາບຮຽນພະນາທ່ານ ພີ່ນ້ອງໃນຄວາມເຊື່ອແຫ່ງຄຣິສຕະຈັກໄຊຊະນະ ຂໍຝາກຄວາມຢ້ຽມຢາມຖາມຂ່າວມາເຖິງທ່ານ ພ້ອມກັບຄວາມປາດຖະໜາດີ. ຂໍໃຫ້ທ່ານມີອາຍຸຍືນຍາວ, ຂໍໃຫ້ທ່ານ ແລະ ຄອບຄົວຂອງທ່ານມີສຸຂະພາບດີ ແລະ ຂໍໃຫ້ທຸກສິ່ງທີ່ເປັນຂອງທ່ານຈະເລີນຂຶ້ນ. ເປັນແນວໃດພີ່ນ້ອງ? ເວລາທີ່ເຮົາຂຽນຈົດໝາຍຫາກັນນີ້ແມ່ນອາລົມຈະປະມານນີ້ບໍ່? ເພາະວ່າພະຄຳຂອງເຮົາໃນມື້ນີ້ເນາະ ຈະມີຈົດໝາຍຢູ່. ກ່ອນອື່ນ ຂ້າພະເຈົ້າເນາະ ສະບາຍດີເນາະ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ການເຂົ້າເຝົ້າດ່ຽວໃນມື້ນີ້. ຂໍໃຫ້ພີ່ນ້ອງເປີດໄປພະຄຳກິດຈະການບົດທີ 23 ຂໍ້ທີ 23 ຫາ 25 ເນາະ ແລ້ວເຮົາມາອ່ານພ້ອມກັນ. ເລີ່ມຈາກຂໍ້ທີ 23. ແລ້ວນາຍພັນກໍເອີ້ນນາຍຮ້ອຍສອງຄົນຂອງຕົນມາ ແລະ ສັ່ງວ່າ, ຈົ່ງຈັດຕຽມເອົາທະຫານ 200 ຄົນ ເພື່ອເດີນທາງໄປເມືອງໄກຊາເລຍ. ພ້ອມນີ້ໃຫ້ເອົາທະຫານມ້າ 70 ຄົນ ກັບທະຫານຫອກ 200 ຄົນໄປນຳ, ເພື່ອໃຫ້ຕຽມພ້ອມອອກເດີນທາງໃນເວລາ 9 ໂມງຂອງຄືນນີ້. ຈົ່ງຈັດຫາມ້າບາງໂຕໃຫ້ໂປໂລຂີ່ ແລະ ສົ່ງລາວໃຫ້ໄປໃຫ້ປອດໄພເຖິງຜູ້ປົກຄອງເຟລິກ. ແລ້ວນາຍພັນກໍຂຽນຈົດໝາຍສະບັບໜຶ່ງ ໂດຍມີໃຈຄວາມດັ່ງຕໍ່ໄປນີ້. ຂ້າພະເຈົ້າ ກາວດີໂອ ລີເຊຍ ກາບຮຽນພະນາທ່ານເຟລິກຜູ້ປົກຄອງ. ພວກຢິວໄດ້ຈັບຊາຍຄົນນີ້ ແລະ ເກືອບຈະຂ້າລາວຖິ້ມ. ເມື່ອຂ້າພະເຈົ້າຮູ້ວ່າລາວເປັນຄົນສັນຊາດໂຣມ, ຂ້າພະເຈົ້າຈຶ່ງນຳເອົາທະຫານເຂົ້າໄປຊ່ວຍລາວໄວ້. ຍ້ອນວ່າຂ້າພະເຈົ້າຢາກຮູ້ຄັກແນ່ເຖິງເຫດການທີ່ພວກຢິວຟ້ອງລາວ, ຂ້າພະເຈົ້າຈຶ່ງພາລາວໄປຢືນຢູ່ຕໍ່ໜ້າສະພາສູງສຸດຂອງພວກເຂົາ. ຂ້າພະເຈົ້າໄດ້ພົບວ່າບໍ່ມີຂໍ້ຫາໃດໆທີ່ລາວຄວນຈະຕາຍ ຫຼື ຖືກຂັງຄຸກ. ຄຳຟ້ອງຕໍ່ສູ້ລາວນັ້ນພົວພັນກັບບັນຫາເລື່ອງກົດບັນຍັດຂອງພວກເຂົາເອງ. ຕໍ່ມາເມື່ອຂ້າພະເຈົ້າໄດ້ຮັບແຈ້ງວ່າພວກຢິວຮ່ວມກັນຄິດແຜນການຊົ່ວຮ້າຍຕໍ່ຊາຍຄົນນີ້, ຂ້າພະເຈົ້າຈຶ່ງສົ່ງລາວມາຫາພະນາທ່ານທັນທີ. ຂ້າພະເຈົ້າໄດ້ບອກໃຫ້ໂຈດໄປວ່າຄວາມກັນຢູ່ຕໍ່ໜ້າພະນາທ່ານ. ຂໍ້ທີ 31 ເນາະ. ພວກທະຫານໄດ້ປະຕິບັດຕາມຄຳສັ່ງ. ພວກເຂົາເອົາໂປໂລໄປໃນຄືນນັ້ນເອງ ຈົນເຖິງເມືອງອັນຕິປາຕີ. ວັນຕໍ່ມາພວກທະຫານລາບກໍກັບຄືນມາຄ້າຍ ແລະ ປ່ອຍໃຫ້ພວກທະຫານມ້າກັບໂປໂລເດີນທາງໄປຕໍ່. ພໍມາເຖິງເມືອງໄກຊາເລຍແລ້ວ, ພວກທະຫານມ້າກໍມອບຈົດໝາຍໃຫ້ຜູ້ປົກຄອງ ແລະ ມອບໂປໂລໃຫ້ເພິ່ນດ້ວຍ. ເມື່ອຜູ້ປົກຄອງອ່ານຈົດໝາຍແລ້ວ, ເພິ່ນກໍຖາມວ່າໂປໂລມາຈາກແຂວງໃດ. ຫຼັງຈາກທີ່ຮູ້ວ່າໂປໂລມາຈາກແຂວງກິລິເກຍ, ເພິ່ນຈຶ່ງເວົ້າວ່າ, ເມື່ອພວກໂຈດມາເຖິງແລ້ວ, ເຮົາຈະຟັງຄຳໃຫ້ການຂອງເຈົ້າ. ແລ້ວເພິ່ນກໍສັ່ງໃຫ້ຄຸມຕົວໂປໂລໄວ້ໃນຜາສາດທີ່ເຮໂຣດໄດ້ສ້າງ. ອາແມນ. ເຮົາມາຮ່ວມໃຈກັນອະທິຖານ. ຂ້າແດ່ອົງພະເຈົ້າ, ພະເຈົ້າຢາເວຜູ້ປະທັບຢູ່ເທິງຟ້າສະຫວັນ, ຜູ້ເປັນເຈົ້າຂອງຂອງພວກລູກ, ຂໍໃຫ້ສະຫງ່າລາສີເປັນຂອງພະອົງ. ພວກລູກຂອບພະຄຸນພະອົງສຳລັບຊີວິດ ແລະ ລົມຫາຍໃຈທີ່ພວກລູກມີຢູ່ໃນມື້ນີ້ດ້ວຍ. ຂໍພະອົງຊົງສາຍພະພັກມາຫາພວກລູກ. ຂໍໃຫ້ພະອົງຊົງເປີດພະໂອດໂອ້ລົມກັບພວກລູກໃນມື້ນີ້ດ້ວຍ, ໃຫ້ພວກລູກໄດ້ຮູ້ຈັກພະອົງຫຼາຍຂຶ້ນ. ຂໍໂຜດປະທານພະຄຸນ ແລະ ສັນຕິສຸກໃຫ້ພີ່ນ້ອງຂອງພວກລູກດ້ວຍ. ພວກລູກໄດ້ຮ່ວມໃຈກັນອະທິຖານໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດ. ອາແມນ. ໂອເຄ ມາເລີ່ມກັນທີ່ຕອນນີ້ເນາະ. ພວກເຮົາຍັງຢູ່ກັບການເດີນທາງຂອງພັນທະກິດຂອງອາຈານໂປໂລ ທີ່ພະເຈົ້າໄດ້ມອບໃຫ້ເພິ່ນໄວ້ເນາະ. ຈາກພະຄຳຂໍ້ກ່ອນໜ້ານີ້ເຮັດໃຫ້ເຮົາໄດ້ຮູ້ວ່າໂປໂລໄດ້ມີນ້ອງສາວ ແລະ ໄດ້ມີຫຼານຊາຍຢູ່ໃນຂໍ້ທີ 16. ກ່ອນທີ່ຂ້າພະເຈົ້າຈະເຂົ້າພະຄຳຫຼັກຂອງເຮົາໃນມື້ນີ້ເນາະ, ນີ້ຄືສິ່ງທີ່ເກີດຂຶ້ນໃນພະຄຳກ່ອນໜ້າ. ຄືຫຼານຊາຍ ຫຼື ລູກຊາຍຂອງນ້ອງສາວຂອງໂປໂລ, ລາວໄດ້ຍິນແຜນການຮ້າຍຂອງຊາວຢິວທີ່ຄິດຈະຂ້າລາວໂດຍໃຊ້ກົນອຸບາຍລໍ້ລວງລາວເນາະ, ລໍ້ລວງໂປໂລໃຫ້ໄປຂຶ້ນສະພາອີກເທື່ອໜຶ່ງ ແລະ ຂ້າຖິ້ມ. ເຊິ່ງຫຼານຊາຍຂອງໂປໂລໄດ້ມາລາຍງານເລື່ອງນີ້ໃຫ້ໂຕໂປໂລເອງ ແລະ ໂປໂລໄດ້ບອກລາວ ໄດ້ເອີ້ນນາຍທະຫານເນາະ ແລະ ໄດ້ບອກ ນາຍທະຫານ ນາຍພັນ ບໍ່ແມ່ນນາຍພັນ ນາຍຮ້ອຍຄົນນັ້ນ ໃຫ້ສົ່ງຫຼານຊາຍຂອງລາວນີ້ໄປຫາ ເພາະວ່າລາວມີຂໍ້ຄວາມໃຫ້ກັບນາຍພັນກາວດີໂອ ລີເຊຍ ຮູ້. ນັ້ນແມ່ນເລື່ອງລາວທີ່ເກີດຂຶ້ນໃນພາກຄ່ຳກ່ອນໜ້າ. ໂອເຄ ມາທີ່ພາກຄ່ຳຂອງພວກເຮົາໃນມື້ນີ້. ຈາກການອ່ານເນາະ ເຮັດໃຫ້ພີ່ນ້ອງໄດ້ຄິດພາບວ່າເຮົາເປັນໂປໂລ ກຳລັງຢູ່ໃນຄຸກ ເຊິ່ງຕອນນີ້ຢູ່ພາຍນອກຫັ້ນມີພວກຢິວ ມີແຜນການທີ່ຈະຂ້າເຮົາ ໂດຍມີຄົນ 40 ກວ່າຄົນພ້ອມທີ່ຈະລົງມືຂ້າເຮົາ ຖ້າເຮົາຍ່າງອອກໄປຈາກຄຸກ. ທີນີ້ ຂ້າພະເຈົ້າເນາະ ໝັ້ນໃຈວ່າອາຈານໂປໂລນີ້ບໍ່ໄດ້ຢ້ານກົວ ເພາະວ່າລາວຮູ້ວ່າລາວຈະປົບໜີໄດ້. ຢູ່ໃນພະຄຳບົດທີ 23 ຂໍ້ທີ 11 ເນາະ ໄດ້ບອກໄວ້ແລ້ວວ່າ ພະເຈົ້າບອກໂປໂລໄວ້ວ່າ ຢ່າສູ່ຢ້ານ ຢ່າສູ່ຢ້ານໂປໂລ ເຈົ້າເປັນພະຍານໃຫ້ແກ່ເຮົາຢູ່ທີ່ນະຄອນເຢຣູຊາເລັມນີ້ແລ້ວຢ່າງໃດ ເຈົ້າກໍຈະເປັນພະຍານໃຫ້ແກ່ເຮົາຢູ່ໃນນະຄອນໂຣມຢ່າງນັ້ນ. ນັ້ນຄືສິ່ງທີ່ພະເຈົ້າໄດ້ບອກກັບໂປໂລເນາະ ກ່ອນທີ່ວ່າລາວຈະຖືກຈັບກຸມ. ຕອນນີ້ລາວ ໃຫ້ພີ່ນ້ອງຄິດພາບເນາະ ຕອນນີ້ລາວບໍ່ຮູ້ວ່າລາວຈະອອກຈາກຄຸກໄດ້ຢ່າງໃດ ແຕ່ລາວຮູ້ວ່າລາວຈະໄປນະຄອນໂຣມ ເພາະພະເຈົ້າໄດ້ໃຫ້ລາວໄປປະກາດຢູ່ນັ້ນ. ຟັງເບິ່ງຄືຈັ່ງໃດພີ່ນ້ອງ? ຄືຄົນບ້າບໍ່ ຫຼືຄົນແນວໃດ? ໃຫ້ຄິດພາບເນາະ ຖ້າເຮົາເປັນຄົນທີ່ຕິດຄຸກດຽວກັນກັບໂປໂລ ແລ້ວລາວຫັນມາເວົ້າກັບເຮົາ ເຈົ້າ ຂ້ອຍບໍ່ຮູ້ວ່າຂ້ອຍຈະເຮັດຈັ່ງໃດ ແຕ່ຂ້ອຍຈະໜີຈາກຄຸກນີ້ ຂ້ອຍຈະໜີຈາກພວກຢິວນີ້ທີ່ຄິດຂ້າຂ້ອຍ ແຕ່ວ່າຕອນນີ້ຂ້ອຍບໍ່ຮູ້ເລີຍວ່າຂ້ອຍຕ້ອງເຮັດແບບໃດ ແຕ່ວ່າຂ້ອຍເຊື່ອວ່າຂ້ອຍຈະໄປນະຄອນໂຣມ ເພາະພະເຈົ້າໄດ້ບອກຂ້ອຍວ່າຂ້ອຍໄປໄດ້. ແຕ່ວ່າ ແຕ່ຂ້ອຍຍັງບໍ່ຮູ້ເທື່ອວ່າຈະໄປແນວໃດ ແຕ່ຂ້ອຍຈະໄປ. ຟັງເບິ່ງເປັນຈັ່ງໃດພີ່ນ້ອງ? ຄືຄົນຈັ່ງໃດ ເສຍສະຕິຫວາ? ແຕ່ວ່າຄັນເຮົາເບິ່ງໄປກ່ອນໜ້າພະຄຳຂໍ້ນີ້ອີກ ໃນບົດທີ 22 ເນາະ ຂໍ້ທີ 11 ພະເຈົ້າບອກກັບໂປໂລ ຈົ່ງອອກໄປ ເພາະເຮົາຈະໃຊ້ເຈົ້າໄປໃຫ້ໄປໄກຫາຄົນຕ່າງຊາດ. ເບິ່ງໄປໄກກວ່ານັ້ນອີກ ເບິ່ງໄປກ່ອນໜ້ານັ້ນອີກ ຕອນທີ່ພະເຈົ້າໄດ້ເຮັດໃຫ້ໂຊໂລກັບໃຈ ພະອົງບອກໄວ້ໃນກິດຈະການບົດທີ 9 ຂໍ້ທີ 15 ວ່າ ເພາະເຮົາໄດ້ເລືອກເອົາຊາຍຄົນນີ້ ໃຫ້ຮັບໃຊ້ເຮົາ ເພື່ອລາວຈະນຳເອົານາມຊື່ຂອງເຮົາໄປຕໍ່ໜ້າຄົນຕ່າງຊາດ, ບັນດາກະສັດ ແລະ ຕໍ່ໜ້າປະຊາຊົນອິດສະຣາເອນ. ເຫັນໄດ້ເລີຍວ່າພັນທະກິດຂອງໂປໂລໃນການປະກາດຂ່າວປະເສີດນີ້ໃຫ້ຄົນຕ່າງຊາດນີ້ຍັງບໍ່ທັນສິ້ນສຸດ. ເຊິ່ງສິ່ງທີ່ເກີດຂຶ້ນໃນຂໍ້ທີ 23 ຫາ 35 ເຮົາໄດ້ເຫັນເຖິງແຜນການຂອງພະເຈົ້າທີ່ໄດ້ໃຊ້ນາຍພັນຂອງທະຫານໂຣມ ຜູ້ທີ່ບໍ່ເຊື່ອໃນພະເຈົ້າ. ເຮົາໄດ້ເຫັນໃນຄຳເວົ້າຂອງເລີຍວ່າ ຂ້າພະເຈົ້າໄດ້ເຫັນໃນຄຳເວົ້າຂອງເລີຍວ່າ ລາວບໍ່ແມ່ນຜູ້ເຊື່ອເນາະ ເພາະວ່າລາວໄດ້ບອກຢູ່ໃນຈົດໝາຍເນາະວ່າ ບໍ່ພົບຄວາມຜິດໃດໆໃນໂຕຂອງໂປໂລ ທີ່ລາວຕ້ອງຖືກຄຸກ ຫຼື ຖືກປະຫານ. ຄຳຟ້ອງທີ່ມີແມ່ນມີແຕ່ເລື່ອງກົດບັນຍັດຂອງພວກຢິວເອງ. ເຫັນໄດ້ເລີຍວ່ານາຍພັນຄົນນີ້ບໍ່ໄດ້ຮູ້ເຖິງເລື່ອງກົດບັນຍັດຂອງພະເຈົ້າ. ຂ້າພະເຈົ້າເລີຍຮູ້ໄດ້ເລີຍວ່າລາວບໍ່ແມ່ນຜູ້ເຊື່ອ. ເຊິ່ງໃນຕອນທີ່ໂປໂລຖືກພາອອກຄຸກໃນຕອນຄ່ຳ, ລາວຍ່າງອອກມາຈາກບ່ອນຄຸມຂັງເຕາະແຕະເຕາະແຕະ ດ້ວຍຄວາມບໍ່ຮູ້ຫຍັງເດ້ພີ່ນ້ອງ ແລະ ໄດ້ເຫັນທະຫານ 470 ນາຍທີ່ວ່າພ້ອມອາລັກຂາລາວ. ມີໃຜໃນນີ້ແດ່ພີ່ນ້ອງທີ່ເຄີຍຂີ່ລົດອອກຈາກບ້ານ ແລ້ວກະມີນາຍຕຳຫຼວດບໍ ຂີ່ລົດນຳຂະບວນ ອ້ອມໜ້າອ້ອມຫຼັງເຮົາ ປົກປ້ອງເຮົາ? ຕ້ອງຮູ້ສຶກແນວໃດພີ່ນ້ອງ? ສຸດຍອດເລີຍແມ່ນບໍ່? ຢ່າລືມເດີພີ່ນ້ອງ, ຕອນນີ້ທີ່ເຮົາອ່ານພະຄຳຢູ່ ແມ່ນເຮົາເບິ່ງໃນມຸມມອງຂອງລູກາເນາະ ຜູ້ທີ່ບັນທຶກເຫດການ. ແຕ່ວ່າໂຕຂອງໂປໂລເອງ ລາວໄດ້ອອກຈາກຄຸກດ້ວຍຄວາມຊ່ວຍເຫຼືອຂອງນາຍທະຫານ. ລາວບໍ່ໄດ້ຮູ້ດ້ວຍຊ້ຳວ່າລາວຈະໄປໃສຕໍ່ ເພາະພະເຈົ້າບອກລາວແຕ່ວ່າລາວຈະໄປນະຄອນໂຣມ. ອາດຈະບໍ່ໄດ້ຮູ້ດ້ວຍຊ້ຳວ່າມີຈົດໝາຍທີ່ວ່ານາຍພັນໄດ້ຂຽນຫາຜູ້ປົກຄອງຊື່ເຟລິກ. ຄືຕາມພະຄຳ ຂໍ້ທີ 26 ຫາຂໍ້ທີ 30 ເນາະ ເປັນເນື້ອໃນຈົດໝາຍທີ່ສະຫຼຸບເຖິງສາເຫດທີ່ຕ້ອງສົ່ງໂປໂລໄປຫາເຟລິກ. ຂໍ້ທີ 26 ຈະເຫັນວ່າໂປໂລຈະຖືກສົ່ງໄປຫາຄົນທີ່ຕຳແໜ່ງສູງກວ່ານາຍພັນ. ເຮົາເຫັນໄດ້ຈາກຄຳທັກທາຍທີ່ວ່ານາຍພັນ ກາວດີໂອ ລີເຊຍເນາະ ຂຽນຫາ. ແລ້ວໃນຂໍ້ທີ 27 ຂໍ້ຄວາມໃນຈົດໝາຍເນາະ ເມື່ອຂ້າພະເຈົ້າຮູ້ວ່າລາວເປັນຄົນສັນຊາດໂລມ, ຂ້າພະເຈົ້າຈຶ່ງນຳເອົາທະຫານເຂົ້າໄປຊ່ວຍລາວ. ອັນນີ້ນີ້ຂ້ອນຂ້າງເວົ້າເຂົ້າຂ້າງຕົວເອງຢູ່ເດ້ເນາະ, ທັງທີ່ຕົວເອງຈັບໂປໂລ ແລະ ລ່າມໂສ້ລາວໄວ້ກ່ອນ ຈຶ່ງຮູ້ວ່າລາວເປັນຄົນສັນຊາດໂລມ. ແລ້ວຂໍ້ທີ 28 29 30 ກໍເປັນການສືບຫາສາເຫດ ແລະ ກໍເປັນແຜນການຂັ້ນຕໍ່ໄປໃຫ້ກັບໂປໂລເນາະ ໃນການທີ່ວ່າຊ່ວຍໃຫ້ລາວໜີພົ້ນຈາກເງື້ອມມືຂອງພວກຢິວ. ຕໍ່ມາໃນຂໍ້ທີ 31 ຫາຂໍ້ທີ 33 ເປັນການເດີນທາງຈາກນະຄອນເຢຣູຊາເລັມ ຜ່ານເມືອງອັນຕິປາຕີ ແລະ ໃນທີ່ສຸດກໍມາຮອດໄກຊາເຣຍໄດ້ຢ່າງປອດໄພ. ແລ້ວໃນຂໍ້ທີ 34 ສົງໄສບໍ່ພີ່ນ້ອງ? ເປັນຫຍັງໂປໂລຈຶ່ງຕ້ອງຖືກຖາມອີກວ່າລາວມາແຕ່ໃສ ຫຼັງຈາກທີ່ວ່າເຟລິກໄດ້ອ່ານຈົດໝາຍແລ້ວ? ເຊິ່ງຂ້າພະເຈົ້າໄດ້ໄປຊອກເບິ່ງ ແລະ ເຫັນວ່າຕາມກົດໝາຍຂອງໂລມເນາະ, ການຂຶ້ນວ່າການຂອງໄອຍະການໂລມຕ້ອງຮູ້ ຂອງຜູ້ທີ່ຖືກກ່າວຫານັ້ນເນາະ ຕ້ອງຮູ້ກ່ອນວ່າຜູ້ທີ່ຖືກກ່າວຫານັ້ນແມ່ນໃຜ, ເຫດການທີ່ຖືກກ່າວຫານັ້ນແມ່ນເກີດຂຶ້ນຢູ່ໃສ. ເຊິ່ງເຟລິກໄດ້ຮູ້ຈາກຈົດໝາຍແລ້ວວ່າໂປໂລຖືກສົ່ງໂດຍກາວດີໂອ ລີເຊຍ ນາຍພັນຜູ້ດູແລເຂດເຢຣູຊາເລັມ ເປັນເຂດທີ່ໂຕຂອງຜູ້ປົກຄອງນັ້ນມີອຳນາດໃນການວ່າການ ແລະ ຮູ້ໄດ້ຈາກຈົດໝາຍເນາະວ່າໂປໂລເປັນຄົນສັນຊາດໂລມ, ແຕ່ລາວຫັ້ນຕ້ອງຖາມໂປໂລຄືນເພື່ອຢືນຢັນວ່າມາແຕ່ແຂວງໃດ ເພື່ອໃຫ້ຮູ້ວ່າຕົນເອງນັ້ນມີສິດໃນການວ່າການຂໍ້ກ່າວຫາ. ຂໍ້ທີ 34 ເມື່ອຮູ້ວ່າໂປໂລມາແຕ່ແຂວງກິລິເກຍ ເຊິ່ງເປັນເຂດທີ່ເຟລິບ ຜູ້ປົກຄອງ ຫຼືເວົ້າອີກຢ່າງໜຶ່ງວ່າເປັນໄອຍະການເນາະ ເປັນເຂດທີ່ລາວສາມາດດຳເນີນຄະດີໄດ້. ຕໍ່ມາໃນຂໍ້ທີ 35 ລາວເລີຍບອກໂປໂລວ່າ ເມື່ອພວກໂຈດມາເຖິງແລ້ວ, ເຮົາຈະຟັງຄຳໃຫ້ການຂອງເຈົ້າ. ພີ່ນ້ອງ, ນອກຈາກພະເຈົ້າຈະຊົງໃຊ້ຄົນທີ່ບໍ່ແມ່ນຜູ້ເຊື່ອມາຊ່ວຍໂປໂລ, ຄົນທີ່ບໍ່ແມ່ນຜູ້ເຊື່ອຍັງໄດ້ເປັນຄົນເປີດທາງໃຫ້ກັບໂປໂລໄດ້ໄປປະກາດຂ່າວປະເສີດໃຫ້ກັບຄົນທີ່ຕຳແໜ່ງສູງກວ່າ. ຄືທີ່ພະເຈົ້າໄດ້ບອກໄວ້ກ່ອນໜ້ານີ້ເນາະ ໃນພະຄຳ, ລາວຈະນຳເອົານາມຊື່ຂອງເຮົາໄປຕໍ່ໜ້າຄົນຕ່າງຊາດ, ບັນດາກະສັດ ແລະ ຕໍ່ໜ້າປະຊາຊົນອິດສະຣາເອນ. ພີ່ນ້ອງ, ການເດີນທາງຂອງໂປໂລຕໍ່ຈາກນີ້ຈົນໝົດພະຄຳກິດຈະການ ຈະເປັນການເດີນທາງຂອງໂປໂລໃນຖານະເປັນນັກໂທດ ທີ່ໄດ້ຖືກລ່າມໂສ້ ແຕ່ບໍ່ໄດ້ມີຄວາມຜິດໃດໆ. ກ່ອນທີ່ຂ້າພະເຈົ້າຈະສິ້ນສຸດການແບ່ງປັນພະຄຳເນາະ, ເມື່ອຂ້າພະເຈົ້າໄດ້ອ່ານຈົດໝາຍຂອງນາຍພັນ, ມັນເຮັດໃຫ້ຂ້າພະເຈົ້າໄດ້ຄິດເຖິງເລື່ອງລາວຂອງດາວິດ ທີ່ກະສັດໂຊນໄດ້ໄລ່ລ່າຂ້າດາວິດ ໂດຍທີ່ດາວິດບໍ່ໄດ້ມີຄວາມຜິດໃດໆ ຕາມໃນພະຄຳ 1 ຊາມູເອນ ບົດທີ 19 ຂໍ້ທີ 4 ເນາະ. ສຸດທ້າຍນີ້ ສິ່ງທີ່ຂ້າພະເຈົ້າຢາກບອກພີ່ນ້ອງທຸກຄົນ, ເມື່ອເຮົາອະທິຖານເຖິງການປົກປ້ອງຄຸ້ມຄອງ, ຂ້າພະເຈົ້າຢາກບອກພີ່ນ້ອງວ່າ ພະເຈົ້າບໍ່ໄດ້ເຮັດໃຫ້ໄພອັນຕະລາຍມັນຫາຍໄປ. ພະອົງບໍ່ໄດ້ລຶບລ້າງສິ່ງເຫຼົ່ານັ້ນ, ແຕ່ພະອົງໄດ້ປ່ອຍໃຫ້ມັນເກີດຂຶ້ນ, ໄດ້ປ່ອຍໃຫ້ອັນຕະລາຍໄດ້ຫຍັບເຂົ້າມາໃກ້ເຮົາ. ສິ່ງທີ່ພະອົງເຮັດຄື ພະອົງຈະເຮັດໃຫ້ເຮົາປອດໄພຈາກສິ່ງເຫຼົ່ານັ້ນ. ພະອົງໄດ້ເຮັດໃຫ້ເຮົາໄດ້ສຳຜັດເຖິງຄວາມອັນຕະລາຍ ແລະ ໃຫ້ເຮົາໄດ້ພົ້ນຈາກຄວາມອັນຕະລາຍນັ້ນ. ເພື່ອຫຍັງພີ່ນ້ອງ? ເພື່ອໃຫ້ເຮົາໄດ້ເຫັນແຈ້ງວ່າການອັດສະຈັນເປັນແນວໃດ. ເຮົາມາຮ່ວມໃຈກັນອະທິຖານ. ຂອບຄຸນພະເຈົ້າສຳລັບພະຄຳ. ຂອບຄຸນພະອົງທີ່ໄດ້ເປີດຕາໃຈລູກ ແລະ ໄດ້ເຮັດໃຫ້ພະຄຳຂອງພະອົງຢ່າງຮາກເລິກລົງໃນຫົວໃຈຂອງພວກລູກ. ຂໍພະອົງສືບຕໍ່ໃຫ້ພວກລູກໄດ້ປອດໄພໃນພະອົງ. ໃຫ້ພວກລູກໄດ້ສຳຜັດເຖິງການອັດສະຈັນທີ່ພະອົງຈະເຮັດໃນຊີວິດຂອງພວກລູກ ແລະ ໃຫ້ພວກລູກໄດ້ນຳເອົານາມຊື່ຂອງພະອົງໄປໃຫ້ຜູ້ທີ່ຍັງບໍ່ທັນຮູ້ຈັກພະອົງ, ຜູ້ທີ່ຄອງຄອຍ ແລະ ຜູ້ທີ່ຮ້ອງຫາຄວາມຊ່ວຍເຫຼືອ. ໂປດຊົງໃຊ້ພວກລູກໃຫ້ເປັນຢ່າງທີ່ພະອົງພໍພະໄທ. ໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດ, ພວກລູກຮ່ວມໃຈກັນອະທິຖານ. ອາແມນ. ພະເຈົ້າອວຍພອນພີ່ນ້ອງ. ບາຍ.